ເອົາ ສະບາຍດີນ້ອງໆໝົດທຸກຄົນເນາະ. ມື້ນີ້ແມ່ນອ້າຍຈະມາພາພວກນ້ອງໄປຮຽນກ່ຽວກັບການສັ່ງສາສົມຜົນເຄມີ. ດັ່ງທີ່ເຮົາຮູ້ແລ້ວວ່າການສັ່ງສາສົມຜົນເຄມີມັນຈະມີສອງແບບ. ການສັ່ງສາສົມຜົນເຄມີແບບທີໜຶ່ງແມ່ນແບບງ່າຍດາຍ, ແບບທີສອງແມ່ນແບບອົກຊິດາຊົງເຣດູຊົງເນາະ. ແຕ່ມື້ນີ້ແມ່ນອ້າຍຈະພາພວກນ້ອງໄປຮຽນກ່ຽວກັບແບບງ່າຍດາຍນະ. ອ້າຍເຂົ້າໃຈແລ້ວວ່າມີນ້ອງໆຫຼາຍຄົນຮຽນວິຊາເຄມີສາດ ແຕ່ຍັງບໍ່ເຂົ້າໃຈການສັ່ງສາສົມຜົນເຄມີເທົ່າທີ່ຄວນເນາະ. ແລ້ວອ້າຍສະຫຼຸບໄດ້ສີ່ຫຼັກການທີ່ວ່າຈະນຳມາອະທິບາຍໃຫ້ນ້ອງໆເຂົ້າໃຈ ແລະ ນຳໄປໃຊ້ເບິ່ງເນາະ. ກໍຄືຕົວທີໜຶ່ງແມ່ນໂລຫະກ່ອນແມ່ນບໍ່? ຕົວທີສອງມັນຈະເປັນອະໂລຫະ ສາມເດ້. ຫຼັກການຕົວທີສາມມັນຈະເປັນອົກຊີເຈນ. ອ້າຍຂຽນວ່າຖ້າມີ, ຖ້າວ່າຢູ່ໃນສົມຜົນຕົວນັ້ນບໍ່ມີອົກຊີເຈນ ສະແດງວ່າເຮົາຂ້າມໄປໄດ້ນະ. ຕົວສຸດທ້າຍ ຫຼືວ່າຕົວທີສີ່ແມ່ນຮີໂດຣເຈນ. ອ້າຍຂຽນວ່າຖ້າມີຄືກັນ. ຢູ່ໃນສົມຜົນຂອງເຮົາ ຖ້າວ່າບໍ່ມີຮີໂດຣເຈນ ເຮົາກໍບໍ່ໄດ້ສັ່ງສານະ. ຖ້າວ່າມີເດ້ ເຮົາຕ້ອງໄດ້ສັ່ງສາໃຫ້ຖືກຕ້ອງ. ແຕ່ສຳຄັນນະ ພວກນ້ອງຕ້ອງຈື່ ແລະ ເຂົ້າໃຈວ່າທາດໃດເປັນໂລຫະ ແລະ ທາດໃດເປັນອະໂລຫະ. ເຮົາເບິ່ງຢູ່ໃສ ເຮົາຈຶ່ງຮູ້ວ່າມີເປັນໂລຫະ ແລະ ອະໂລຫະ? ເຮົາຕ້ອງມາເບິ່ງຕາລາງທາດມູນເຄມີແມ່ນບໍ່? ສະນັ້ນ ອ້າຍມີຕາລາງທາດມູນເຄມີໃຫ້ພວກນ້ອງເບິ່ງຢູ່ໃນນີ້ ກໍຄື ສຳລັບທາດທີ່ຢູ່ໃນຈຸ 1A ແລະ 2A ໃຫ້ນ້ອງໆເຂົ້າໃຈວ່າມັນເປັນໂລຫະ. ມັນຈະມີພວກລິທີອອມ, ນາຕີອອມ, ກາລີອອມ. ຈຸທີສອງເດ້ ມັນມີມາເຢ, ກັນຊີ ພວກນີ້ແຫຼະ ມັນຈະເປັນໂລຫະ. ແລ້ວກໍສ່ວນຢູ່ໃນຈຸທີ 3A, 4A, 5A ໄປຮອດ 8A ໃຫ້ພວກນ້ອງມາເບິ່ງຢູ່ໃນຕົວສີມ່ວງຕົວນີ້ ມັນຈະເປັນທາດເຄິ່ງໂລຫະ ເພາະວ່າມັນຈະມີເສັ້ນ ເຂົາເຈົ້າເອີ້ນວ່າເສັ້ນຊິກແສນຢູ່ໃນແບ່ງເນາະ. ສຳລັບສີມ່ວງມັນຈະເປັນເຄິ່ງໂລຫະ ແລ້ວກໍພວກນີໂຕຣເຈນ ພວກອົກຊີເຈນຕົວນີ້ ກະລໍລົວນະ ພວກນີ້ແຫຼະ ມັນເປັນອະໂລຫະເນາະ. ແລ້ວກໍສ່ວນທາດທີ່ເປັນສີຂຽວ ຫຼືວ່າຈຸ B ຕົວນີ້ມັນຈະເປັນໂລຫະທັງໝົດ. ເຂົາເຈົ້າເອີ້ນຈຸ B ນີ້ວ່າເປັນພວກໂລຫະສົ່ງຕໍ່. ສ່ວນສອງແຖວລຸ່ມນີ້ແມ່ນເຂົາເຈົ້າເອີ້ນເປັນໂລຫະສົ່ງຕໍ່ພາຍໃນ, ມັນກໍເປັນໂລຫະຄືກັນເນາະ. ສຳຄັນ ນ້ອງໆຕ້ອງຈື່ ແລະ ເຂົ້າໃຈວ່າຕົວໃດເປັນໂລຫະ ແລະ ອະໂລຫະ, ເຮົາເບິ່ງຈາກຕາລາງທາດມູນເຄມີເນາະ. ສະນັ້ນ ອ້າຍມີຕົວຢ່າງມາອະທິບາຍ ແລະ ບອກໃຫ້ນ້ອງໆຮູ້ວ່ານຳໃຊ້ສີ່ຫຼັກການຕົວນີ້ ເຮົາຊິເບິ່ງແນວໃດ, ຊິສັ່ງສາແນວໃດ ມັນຈຶ່ງຖືກຕ້ອງເນາະ. ເອົາມາເບິ່ງຕົວຢ່າງທີໜຶ່ງ. ໃນການສັ່ງສາສົມຜົນເຄມີ ເຮົາຕ້ອງເຮັດໃຫ້ສອງເບື້ອງເທົ່າກັນແມ່ນບໍ່? ແລ້ວຕົວຢ່າງທີໜຶ່ງ ອ້າຍເອົາໃຫ້ພວກນ້ອງເບິ່ງກໍຄືວ່າ ເອົາສັງກະສີມາບວກໃຫ້ອາຊິດຄລໍຣິກ ຫຼືວ່າມາທຳປະຕິກິລິຍາເປີອາຊິດຄລໍຣິກ ມັນຈະໄດ້ສັງກະສີກະລໍລົວບວກໃຫ້ໄອຮີໂດຣເຈນແມ່ນບໍ່? ເອົາໂລຫະບວກໃຫ້ອາຊິດ ມັນຈະໄດ້ເກືອກັບໄອຮີໂດຣເຈນແມ່ນບໍ່? ບາດນີ້ເຮົາມາເບິ່ງຕົວທີໜຶ່ງ, ຫຼັກການຕົວທີໜຶ່ງແມ່ນເຮົາມາເບິ່ງໂລຫະກ່ອນແມ່ນບໍ່? ສຳລັບສົມຜົນຂອງເຮົາ ໂລຫະແມ່ນເຮົາມີສັງກະສີ ຢູ່ໃນເບື້ອງຊ້າຍມືຂອງເຮົາ ບໍ່ຂຽນຢູ່ລຸ່ມນີ້ ສະແດງວ່າມີໜຶ່ງອະຕອມແມ່ນບໍ່? ທາງໜ້ານີ້ເດ້ ບໍ່ຂຽນ ສະແດງວ່າມີໜຶ່ງຄືກັນ. ເມື່ອເອົາໜຶ່ງມາຄູນໃສ່ໜຶ່ງ ສະແດງວ່າສັງກະສີຢູ່ໃນເບື້ອງຊ້າຍມືມີໜຶ່ງ. ເບື້ອງຂວາມືເດ້ ຢູ່ລຸ່ມນີ້ບໍ່ຂຽນ ແຕ່ວ່າມີໜຶ່ງອະຕອມແມ່ນບໍ່? ເອົາ ມີໜຶ່ງອະຕອມ ທາງໜ້າບໍ່ຂຽນ ກໍມີໜຶ່ງອະຕອມຄືກັນ. ເມື່ອເອົາໜຶ່ງຄູນໜຶ່ງ ສະແດງວ່າໂລຫະຢູ່ເບື້ອງຂວາມືກັບເບື້ອງຊ້າຍມືມັນມີໜຶ່ງກັບໜຶ່ງເທົ່າກັນ ສະແດງວ່າໂລຫະເທົ່າແມ່ນບໍ່? ບາດນີ້ເຮົາແລ້ວຫຼັກການທີໜຶ່ງ ເຮົາມາເບິ່ງຫຼັກການຕົວທີສອງເດ້ ມັນເປັນໂລຫະແມ່ນບໍ່? ບາດນີ້ເຮົາມາເບິ່ງຫຼັກການທີສອງ ໂລຫະ. ໂລຫະຂອງເຮົາຢູ່ໃນສົມຜົນເຮົາມີຫຍັງເດ້? ເຮົາມີກະລໍລົວແມ່ນບໍ່? ບາດນີ້ເຮົາມາເບິ່ງກະລໍລົວຢູ່ໃນເບື້ອງຊ້າຍມື, ອັນນີ້ກໍມີໜຶ່ງ ຄູນໃຫ້ໜຶ່ງຢູ່ທາງໜ້ານີ້ ສະແດງວ່າກະລໍລົວເບື້ອງນີ້ ເບື້ອງຊ້າຍມືຂອງເຮົາມີໜຶ່ງ. ບາດນີ້ເຮົາມາເບິ່ງຢູ່ໃນເບື້ອງຂວາມື ມັນມີສອງອະຕອມ, ທາງໜ້າບໍ່ຂຽນ ສະແດງວ່າມີໜຶ່ງຄືກັນ. ເອົາສອງຄູນໃຫ້ໜຶ່ງ ສະແດງວ່າກະລໍລົວເບື້ອງຂວາມືມີສອງ. ໃນເມື່ອເບື້ອງຂວາມືມີສອງ ເບື້ອງຊ້າຍມືມີໜຶ່ງ, ຖ້າວ່ານ້ອງໆຢາກໃຫ້ເທົ່າກັນເຮັດແນວໃດ? ເຮົາຕ້ອງໄດ້ຕື່ມສອງໃສ່ທາງໜ້າຂອງອາຊິດຄລໍຣິກ ເພື່ອໃຫ້ເທົ່າກັນແມ່ນບໍ່? ສະແດງວ່າເຮົາຕ້ອງໄດ້ຕື່ມສອງເຂົ້າທາງໜ້າຂອງອາຊິດຄລໍຣິກຕົວນີ້ແມ່ນບໍ່? ອ້າຍຂຽນບໍ່ງາມປານໃດ ແຕ່ໃຫ້ນ້ອງໆຮູ້ວ່າອັນນີ້ເປັນເລກສອງ. ໃນເມື່ອອ້າຍຂຽນເລກສອງເຂົ້າໄປແລ້ວ ການລົບລວມຢູ່ເບື້ອງນີ້ ມັນຈະມີໜຶ່ງອະຕອມ ເວລາເອົາໜຶ່ງຄູນໃຫ້ສອງ ສະແດງວ່າການລົບລວມຢູ່ໃນເບື້ອງຊ້າຍມືມີສອງ. ອັນເບື້ອງຂວາມືເດ ເອົາໜຶ່ງຄູນສອງ ສະແດງວ່າອັນນີ້ກໍມີສອງ ສະແດງວ່າການລົບລວມເທົ່າກັນແລ້ວແມ່ນບໍ່? ແລ້ວເຮົາແລ້ວຫຼັກການຕົວທີສອງ ບາດນີ້ເຮົາມາເບິ່ງຫຼັກການຕົວທີສາມເດ ວ່າອົກຊີເຈນ ອ້າຍຂຽນໄວ້ຖ້າມີ ແຕ່ເຮົາມາເບິ່ງຢູ່ໃນສົມຜົນຂອງເຮົາ ບໍ່ມີອົກຊີເຈນແມ່ນບໍ່? ສະແດງວ່າເຮົາຂ້າມໄປນະ ເຮົາມາເບິ່ງຕົວສຸດທ້າຍກໍຄືຮີໂດຣເຈນ ອ້າຍກໍຂຽນວ່າຖ້າມີ ແຕ່ເຮົາມາເບິ່ງມີແມ່ນບໍ່? ອົກຊີເຈນຢູ່ໃນເບື້ອງຂວາມືກັບເບື້ອງຊ້າຍມືຂອງເຮົາມີ ສະແດງວ່າເຮົາຕ້ອງໄດ້ມາຊັ່ງຊາໃຫ້ຖືກຕ້ອງແມ່ນບໍ່? ເອົາ ຢູ່ໃນເບື້ອງຊ້າຍມືຂອງເຮົາ ມີສອງຢູ່ທາງໜ້າຂອງອາຊິດຄລໍຮີດຣິກ ສະແດງວ່າຢູ່ລຸ່ມນີ້ມີໜຶ່ງອະຕອມ ເມື່ອພວກນ້ອງເອົາໜຶ່ງຄູນໃຫ້ສອງ ສະແດງວ່າຢູ່ໃນເບື້ອງຊ້າຍມືມັນມີສອງບໍ່? ຮີໂດຣເຈນ. ແຕ່ນ້ອງໆມາເບິ່ງຢູ່ໃນເບື້ອງຂວາມື ມີສອງອະຕອມທາງໜ້າເດ ບໍ່ຂຽນ ສະແດງວ່າມີໜຶ່ງແມ່ນບໍ່? ເອົາສອງຄູນໃຫ້ໜຶ່ງ ສະແດງວ່າຢູ່ໃນເບື້ອງຂວາມືກໍມີສອງແມ່ນບໍ່? ໃນເມື່ອຮີໂດຣເຈນກໍມີສອງ ເບື້ອງນີ້ກໍມີສອງ ສະແດງວ່າສົມຜົນຂອງເຮົາຊັ່ງຊາຖືກຕ້ອງແລ້ວແມ່ນບໍ່? ອັນນີ້ແມ່ນຕົວຢ່າງທີໜຶ່ງ. ບາດນີ້ເຮົາມາເບິ່ງຕົວຢ່າງທີສອງເນາະ ກໍຄືອ້າຍຈະເອົາອາຊິດຊູນຟູຣິກມາບວກໃຫ້ນາຕີຮີໂດຣອກຊິດເນາະ. ອັນນີ້ແມ່ນເອົາອາຊິດມາທຳປະຕິກິລິຍາກັບບາເຊີເນາະ. ພວກນ້ອງຈະຈື່ບໍ່ວ່າ ເວລາເຮົາເອົາອາຊິດມາບວກໃຫ້ບາເຊີ ມັນຈະໄດ້ຫຍັງ? ມັນຈະໄດ້ເກືອບວກໃຫ້ນ້ຳແມ່ນບໍ່? ສະນັ້ນເຮົາມາເບິ່ງຢູ່ໃນສົມຜົນຂອງເຮົາເນາະ ມັນຈະມີຄົບຕາມສີ່ຫຼັກການທີ່ອ້າຍຂຽນຢູ່ໃນນີ້. ໂລຫະ, ອະໂລຫະ, ອົກຊີເຈນ, ຮີໂດຣເຈນ ມັນມີໝົດຄົບທຸກຕົວ. ສະນັ້ນເຮົາມາເບິ່ງໂລຫະກ່ອນແມ່ນບໍ່? ໂລຫະ ແມ່ນເຮົາມາເບິ່ງມີຫຍັງແດ່? ມັນຈະມີນາຕີອອມແມ່ນບໍ່? ເພາະວ່ານາຕີອອມມັນຢູ່ໃນຈຸ 1A ມັນເປັນໂລຫະ. ເອົາມາເບິ່ງ ມາຊັ່ງຊານຳກັນເນາະ. ກໍຄືຕົວທີໜຶ່ງນີ້ແມ່ນໂລຫະນາຕີອອມຢູ່ໃນເບື້ອງນີ້ ເບື້ອງຊ້າຍມືມັນມີເທົ່າໃດ? ມີໜຶ່ງແມ່ນບໍ່? ເບື້ອງຂວາມືຂອງເຮົາມີສອງ ເອົາສອງມາຄູນໃຫ້ໜຶ່ງ ສະແດງວ່າເບື້ອງຂວາມືມີສອງ. ນ້ອງໆຢາກໃຫ້ເທົ່າກັນເຮັດແນວໃດ? ຕ້ອງຕື່ມສອງໃສ່ທາງໜ້າຂອງ ເມື່ອນ້ອງໆຂຽນສອງໃສ່ທາງໜ້າຂອງນາຕີຮີໂດຣອກຊິດ ສະແດງວ່ານາຕີອອມເບື້ອງຂວາມືກໍມີສອງ ອັນນີ້ກໍມີສອງ ຕື່ມສອງ ມັນຈະກາຍເປັນສອງແລ້ວແມ່ນບໍ່? ສະນັ້ນ ແລ້ວໂລຫະແລ້ວແມ່ນບໍ່? ເຮົາມາເບິ່ງອະໂລຫະຕໍ່ໄປແມ່ນ ອະໂລຫະມີຕົວໃດເດ ນອກຈາກອົກຊີເຈນ ແລະ ຮີໂດຣເຈນ? ມັນມີມາດແມ່ນບໍ່? ມາດກໍຢູ່ນຳອັນອາຊິດຕົວນີ້ ບໍ່ຂຽນ ສະແດງວ່າມີໜຶ່ງແມ່ນບໍ່? ທາງໜ້ານີ້ບໍ່ມີຕົວເລກຊັ່ງຊາ ສະແດງວ່າຍັງເປັນໜຶ່ງຄືກັນ. ແຕ່ເຮົາມາເບິ່ງເບື້ອງຊ້າຍມືຂອງເຮົາ ນາຕີອອມ ມາດ ມັນມີໜຶ່ງຄືກັນ ສະແດງວ່າອະໂລຫະແມ່ນໝົດໄປ. ບາດນີ້ເຮົາມາເບິ່ງຫຼັກການຕົວທີສາມແມ່ນອົກຊີເຈນ ອາຈານຂຽນວ່າຖ້າມີ ມີບໍ່? ພວກນ້ອງມາເບິ່ງ ມີແມ່ນບໍ່? ມີຢູ່ໃນນີ້ ອົກຊີເຈນຢູ່ນີ້ມີສີ່ແມ່ນບໍ່? ເບື້ອງຊ້າຍມືຂອງມີສີ່ ເອົາສີ່ມາບວກໃຫ້ ອັນນີ້ເດ ເມື່ອຂຽນສອງຊະນີ້ແລ້ວຕ້ອງເອົາໜຶ່ງຄູນໃຫ້ສອງ ສະແດງວ່າຢູ່ນຳອັນນາຕີຮີໂດຣອກຊິດມັນຈະມີສອງ. ເວລາເອົາສີ່ມາບວກໃຫ້ສອງ ສະແດງວ່າຢູ່ໃນເບື້ອງຊ້າຍມືຂອງເຮົາ ອົກຊີເຈນມີຫົກໂຕແມ່ນບໍ່? ຫົກອະຕອມ. ແລ້ວນ້ອງໆມາເບິ່ງຢູ່ໃນເບື້ອງຂວາມືເດ ມີຕົວໃດ? ຢູ່ໃນນາຕີຊູນຟາດ ຫຼືວ່າເກືອຕົວນີ້ມີອົກຊີເຈນສີ່ຕົວ. ເອົາ ຢູ່ໃນນ້ຳນີ້ມີຈັກຕົວ? ມີໜຶ່ງເນາະ. ເອົາໜຶ່ງບວກໃຫ້ຫ້າ ເອົາໜຶ່ງບວກໃຫ້ສີ່ ມັນເປັນຫ້າ ແຕ່ເບື້ອງຊ້າຍມືມີຫົກ ເຮັດແນວໃດ? ຕ້ອງຕື່ມສອງໃສ່ທາງໜ້າຂອງນ້ຳແມ່ນບໍ່? ເຮົາຕື່ມສອງເຂົ້າໄປ ຕື່ມສອງເຂົ້າໄປເນາະ. ເອົາຂຽນໃໝ່ ຂຽນບໍ່ຄ່ອຍງາມປານໃດ ເພາະວ່າໂປຣແກຣມຕົວນີ້ຫາກໍໃຊ້ ແລ້ວກໍຍັງບໍ່ຖະໜັດປານໃດເນາະ. ຂຽນສອງ ເວລາຂຽນສອງໃສ່ທາງໜ້າຂອງນ້ຳເນາະ ແລ້ວອົກຊີເຈນແມ່ນ ບໍ່ແມ່ນໜຶ່ງແລ້ວແມ່ນບໍ່? ຖ້າວ່າມີ ເມື່ອກີ້ບໍ່ຂຽນ ຈະຖືວ່າມີໜຶ່ງຢູ່ທາງໜ້າ ແຕ່ບາດນີ້ອ້າຍຂຽນສອງໃສ່ ສະແດງວ່າອົກຊີເຈນຕ້ອງເປັນສອງ. ແລ້ວເຮົາເອົາສອງມາບວກໃຫ້ສີ່ແມ່ນບໍ່? ອັນນີ້ເປັນສອງ ເວລາເອົາສອງຕົວນີ້ບວກເຂົ້າກັນ ສະແດງວ່າຢູ່ໃນເບື້ອງຂວາມືກໍມີຫົກ ອົກຊີເຈນເທົ່າແລ້ວ. ແລ້ວຫຼັກການຕົວທີສາມ ບາດນີ້ເຮົາມາເບິ່ງຫຼັກການຕົວທີສີ່ເດ້. ຮໂດຣເຊນ ອ້າຍຂຽນວ່າຖ້າມີ ແຕ່ເຮົາມາເບິ່ງຢູ່ໃນສົມຜົນຂອງເຮົາມີບໍ່? ມີແມ່ນບໍ່? ອາຊິດມີສອງອະຕອມ ອັນນີ້ມີສອງ ແມ່ນບໍ່? ອ້າຍລຶບຕົວນີ້ອອກກ່ອນ ອັນນີ້ຈະເປັນຕົວອະທິບາຍຂອງອັນເນາະ. ບາດນີ້ ຮໂດຣເຊນແມ່ນຢູ່ໃນອາຊິດຊູນຟູຣິກ ມັນມີເທົ່າໃດ? ມັນມີສອງແມ່ນບໍ່? ເພາະວ່າໜຶ່ງຢູ່ທາງໜ້ານີ້ເດ້ ເອົາສອງມາຄູນໜຶ່ງເດ້. ແລ້ວກໍອັນນີ້ເດ້ ມີໜຶ່ງອະຕອມແມ່ນບໍ່? ແຕ່ໄປທາງໜ້ານີ້ແມ່ນບໍ່ແມ່ນໜຶ່ງເລີຍແມ່ນບໍ່? ແມ່ນສອງ. ສະນັ້ນ ນ້ອງໆຕ້ອງເອົາໜຶ່ງມາຄູນໃຫ້ສອງ ແລ້ວກໍກາຍເປັນສອງ ແມ່ນບໍ່? ເນາະ ຂຽນບໍ່ງາມ ຂຽນໃໝ່ນະ. ອັນນີ້ກໍມີສອງ ເວລາເອົາສອງມາບວກໃຫ້ສອງ ສະແດງວ່າຮໂດຣເຊນຢູ່ເບື້ອງນີ້ມີເທົ່າໃດ? ມີສີ່. ສະແດງວ່າເບື້ອງຊ້າຍມືມີສີ່. ບາດນີ້ເຮົາມາເບິ່ງເບື້ອງຂວາມືເດ້. ອະຕອມຮໂດຣເຊນມີຢູ່ໃນນ້ຳເນາະ ເອົາສອງຄູນໃຫ້ສອງ ມັນຈະເປັນເທົ່າໃດ? ສີ່. ສະແດງວ່າຮໂດຣເຊນມີສີ່ ອົກຊີເຈນມີເບື້ອງຊ້າຍມືມີຫົກ ເບື້ອງຂວາມືກໍມີຫົກ ມາດກໍມີໜຶ່ງ ໜຶ່ງເທົ່າ. ບາດນີ້ນາຕຣີອອມມັນກໍມີສອງ ເບື້ອງຊ້າຍມືມີສອງ ເບື້ອງຂວາມືມີສອງ ສະແດງວ່າສົມຜົນຂອງເຮົາທີ່ຊັ່ງຊາຖືກຕ້ອງກໍຄືຕ້ອງໄດ້ເຕີມສອງເຂົ້າທາງໜ້າຂອງນາຕຣີຮາຍໂດຣອກຊິດ ແລ້ວກໍເຕີມສອງເຂົ້າທາງໜ້າຂອງນ້ຳ ແມ່ນບໍ່? ອັນນີ້ເຮົາຈຶ່ງໄດ້ສົມຜົນທີ່ຖືກຕ້ອງເນາະ. ໃນການຊັ່ງຊາສົມຜົນທີ່ຖືກຕ້ອງ ໝາຍຄວາມວ່າເຮົາຕ້ອງເຮັດໃຫ້ສອງເບື້ອງນະ ເບື້ອງຊ້າຍມື ແລ້ວກໍເບື້ອງຂວາມືຂອງເຮົາຕ້ອງເທົ່າກັນນະ. ມາຮອດນີ້ ວິດີໂອຂອງອາຈານກໍໝົດເທົ່ານີ້ເນາະ. ມີແຕ່ວ່ານ້ອງໆໃດທີ່ວ່າສົນໃຈແລ້ວ ຊ່ວຍກົດໄລກົດແຊໃຫ້ນ້ອງໆທີ່ວ່າເຂົາເຈົ້າຍັງບໍ່ເຂົ້າໃຈບົດຮຽນ ກໍລອງໄປສຶກສາເບິ່ງເນາະ. ອັນນີ້ເປັນສິລະການທີ່ອ້າຍນຳໃຊ້ເຂົ້າໃນການຊັ່ງຊາຂອງອ້າຍທຸກມື້ນີ້ເນາະ. ກໍນ້ອງໆກໍລອງໄປສຶກສາເບິ່ງວ່າມັນເຂົ້າໃຈຄືອ້າຍບໍ່. ໂອເຄເນາະ ຂອບໃຈ.